ສະບາຍດີພີ່ນ້ອງ ແນມລົງທົ່ງດູ ບາດນີ້ເບິດແລ້ວນ້ຳເຮົາ ເບິດຄັກປານຫຍັງ ບາດນີ້ແຫ້ງເບິດເລີຍ ແຫ້ງເບິດ ບໍ່ໄດ້ດຳດອກນາກໍໄດ້ ຊິດຳໄຮ່ໃຫຍ່ຢູ່ເທິງພຸ້ນລະພີ່ນ້ອງເອີຍ. ຟັງເບິ່ງປະມານສອງສາມມື້ ຫຼືມື້ອື່ນນະຊິລົກກ້າບໍ່ຈັກ. ອັນນີ້ກໍເປັ່ງນ້ຳໃສ່ເຂົ້ານາຫວ່ານແຕ່ວານ ສຸ່ມເບິດແລ້ວເດ້ແຖວນີ້ ເຂົ້ານາຫວ່ານ. ນີ້ແຫຼະພີ່ນ້ອງເອີຍ ຈັກຊິເປັນແນວໃດແຫຼະ ປຸ໋ຍກໍບໍ່ທັນຫວ່ານຊ້ຳ. ພໍໄດ້ເຫັນສີຂຽວແຕ່ເຂົ້ານາຫວ່ານນີ້ແຫຼະ ເປັ່ງນ້ຳກໍລົງຮອດແຕ່ສີ່ຫ້າໄຮ່ໜຶ່ງ ນ້ຳເບິດກ່ອນ ນ້ຳເປັ່ງມາສີ່ຫ້າມື້. ລ່າສຸດໄຮ່ນາບໍ່ມີເຫຼືອນ້ຳຈັກໄຮ່ເລີຍ ເບິດເລີຍ ນາໄຮ່ໃຫຍ່ເຮົາກ້ຽງແຊະ ເບິດຄັກພີ່ນ້ອງເອີຍ. ເບິ່ງຟ້າເບິ່ງຝົນເບິ່ງ ງຽບສະໝ້ອຍ ຟ້າຝົນຊົນລະທາກໍໄດ້. ເປັ່ງນ້ຳໃສ່ໄຮ່ໃຫຍ່ແຖວນີ້ຈົນສຸ່ມເບິດທີບເລີຍ ຊຶມລົງມາ ເຫັດປວກບໍ່ອອກວ່າມັນສຸ່ມປານ. ແຕ່ເກົ່າດອນນີ້ແຫຼະເກັບເຫັດປວກ ສອງເທື່ອສາມເທື່ອ ປີນີ້ແຫ້ງແລ້ງບໍ່ອອກຕິ ມັນແຫ້ງເກີນແລ້ວ. ລອຍຝົນຕົກກໍບໍ່ຕົກຈັກເທື່ອ. ມັນບໍ່ທົ່ວຊ້ຳ ໄຮ່ນີ້ກໍໄດ້. ໄຮ່ນີ້ໄດ້ຈັກ ສອງ ສີ່ ຫົກ ຮອດແຕ່ໄຮ່ນີ້. ຮອດແຕ່ໄຮ່ນີ້ ກໍໄດ້ແຫ້ງຕໍ່ໄປອີກ ສອງ ສີ່ ສອງ ສີ່ ຫ້າ ຫ້າໄຮ່ແຫ້ງຕໍ່ໄປ. ເບິ່ງໄຮ່ໃຫຍ່ກ່ອນພີ່ນ້ອງເອີຍ. ເຫຼືອໄຮ່ດຽວ ຊິດຳກັບກະເທີນ ດຳແລ້ວກະແຫ້ງຊື່ໆ ດິນອັນນັ້ນ ດິນເອືອດ. ແຫ້ງຄັກແຫ້ງແນ່ ໄຮ່ໃຫຍ່ເຮົາເບິດຄັກ ບໍ່ເຫຼືອຫຍັງ ເຫຼືອໄຮ່ດຽວນີ້ກໍແຫ້ງແລ້ວ ບໍ່ໄດ້ດຳຊ້ຳ. ກໍເນາະ ໄຮ່ນີ້ ຄັນດຳກໍຍັງພໍດຳໄດ້ຢູ່ສ່ຳນີ້ ແຕ່ກໍດຳແລ້ວກໍມັນກໍແຫ້ງຄືເກົ່າແລ້ວ ນ້ຳໂຊລາເຊວກໍມັນບໍ່ເຖິງ ມັນໜ້ອຍໂພດ. ມັນນ້ຳໄຫຼຄ່ອຍ ໄຫຼຊ້າ ເພາະວ່າທໍ່ສ່ຳແຂນໜຶ່ງເນາະ ເບິດລຽບຮ້ອຍ. ພໍ່ໃຫຍ່ອ້ອຍມາເອົາປາແຖວນີ້ ມັນບໍ່ເຫຼືອຫຍັງ ກ້ຽງແຊະ ແຫ້ງເບິດພີ່ນ້ອງເອີຍ. ໄຮ່ນີ້ກໍເປັນຕາມີປາເດ້ ໄຮ່ນີ້ເບິ່ງ ຄືຊິມີປາໃຫຍ່ເດ້ ໄຮ່ນີ້. ແນມໄປທາງໃດກໍມີແຕ່ໜ້າແດດ ພີ່ນ້ອງເອີຍ. ວານນີ້ຝົນຕົກແຕ່ບ້ານນາຫ້ວຍປັງເທົ່ານັ້ນ ບ້ານເຮົາບໍ່ຕົກ. ແຫ້ງກຸນໆເລີຍ. ເຖົ້າແມ່ກໍໄປລ້ຽງງົວແລ້ວ. ໝາກເຄາະກໍເລີ່ມສຸກແລ້ວເດ້ພີ່ນ້ອງເອີຍ ເລີ່ມຊິໄດ້ກິນແລ້ວ ເລີ່ມແລ້ວເດ້ ນີ້ເລີ່ມແລ້ວນີ້ ແຕ່ວ່າໜ່ວຍນ້ອຍໄດ້ປີນ ເຄາະໜ່ວຍນ້ອຍ ເຂົາຈະມາຫວ່ານເຂົ້າ ຈະມາຫວ່ານເຂົ້າ ໜ້າທົ່ງໃກ້ໆຫັ້ນນີ້ແຫຼະ. ມາທາງເທິງກັນ ຕື່ນມາກໍມີແຕ່ໂຊລາເຊວແຫຼະ ໄຫຼ ໄຮ່ນີ້ເພິ່ນຊິດຳ ຊິດຳໄຮ່ນີ້ແຫຼະກ່ອນ ໂຊລາເຊວໄຫຼຕອດໆຢູ່. ນີ້ອີ່ມຄັກແລ້ວ. ຜ່ານມາຫຼາຍມື້ແລ້ວ ຝົນກໍໄດ້ ສົມເພິ່ນວ່າອີ່ຫຼີເນາະ ເດືອນນີ້ບໍ່ມີຝົນກໍບໍ່ມີຄັກບໍ່ມີແນ່ ບໍ່ມີແບບບໍ່ມີອີ່ຫຼີເລີຍນະ. ມັນກໍໄຫຼໄວຢູ່ນ້ຳ ເບິ່ງດູ ໂອ້ ເຕັມທໍ່ແລ້ວ ມັນຫາກທໍ່ນ້ອຍເນາະ ສ່ຳທໍ່ນ້ອຍນີ້ແຫຼະ. ໂອ້ ຈວກ. ຂະໜາດຕື່ນມາ 7 ໂມງແລ້ວນີ້ແດດນະ ຕື່ນມາ 7 ໂມງແລ້ວນີ້ ໄຫຼກະຈາກແລ້ວນ້ຳ. ຖ້າເຮັດນາແລ້ງກໍໄດ້ສອງສາມໄຮ່ນີ້ແຫຼະ ຄັນເຮັດນາແລ້ງກໍນ້ຳໄຫຼບໍ່ທັນ. ມັນມີຫຼາຍບໍ່ ແມ່ນຢູ່ ມີສອງບໍ່ສາມບໍ່ນະ ເຮັດໄດ້ຫຼາຍຢູ່ ເພາະວ່າເຂົາເຮັດແຕ່ເກົ່າ ເຂົາເຮັດຫຼາຍບໍ່ເດ້. ທາງບ້ານຫ້ວຍປາງກໍຍັງສາມບໍ່ ເຂົາເຈົ້າຍັງເຮັດນາແລ້ງໄດ້ ປີໜຶ່ງໄດ້ເຂົ້າຫຼາຍຮ້ອຍສອບ ຮ້ອຍສອງຮ້ອຍ. ໜ້າແດດຢ່າງດຽວພີ່ນ້ອງເອີຍ. ໜ້າແດດ ໂອ້ ລົງໄປລະ ຂັບລົດໄຖລົງ ໄປຄາດນາຫວ່ານເຂົ້າ. ປີນີ້ເຫຼືອກັນນ້ອຍເດ້ ປີນີ້ມີແຕ່ສີ່ຄົນສຸດທ້າຍ ເຫຼືອກັນແຄ່ສີ່ຄົນບາດນີ້ ຍາກແດ່ຈັກໜ້ອຍຫັ້ນແຫຼະ ເວລາດຳໄຮ່ດຳນາກໍໄດ້ ເດັກນ້ອຍເຂົາກໍໄປແລ້ວ. ເດືອນນີ້ເຮົາຄິດວ່າຢ້ານບໍ່ໄດ້ດຳດອກ ຖ້າຝົນ ຢ້ານເດືອນໜ້າ ເພາະວ່າເດືອນນີ້ມັນແລ້ງເບິດເດືອນແລ້ວແຫຼະ. ຕົກເປັນບາງບ່ອນເດ້ ຝົນກໍດີຢູ່ ບາງບ່ອນນະດີ ແຕ່ວ່າບາງໝ່ອງກໍບໍ່ດີ. ຄືເຮົານີ້ຄືຝົນບໍ່ຢາກມາຢູ່ແລ້ວ. ຄັນແມ່ນໂຮຍຊ່ຳຕົກຊ່ຳວານນີ້ນະ ທາງບ້ານນ້ອງຫ້ອຍປາງນ້ຳໄຫຼຖີບຢູ່. ຄັນແມ່ນຕົກຊ່ຳນັ້ນກໍຍັງຊິໄດ້ຊຸ່ມຢູ່ ອັນນີ້ບໍ່ໄດ້ເລີຍ ບໍ່ຜ່ານເລີຍ ບໍ່ລອດເລີຍນັ້ນ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງເອີຍ. ພໍ້ກັນໃໝ່ເດີ.